ພີ່ນ້ອງ ກໍຄືຕອນນີ້ເມຍຂ້ອຍຢາກຂາຍຂອງແຮງເນາະ ຖາມຂ້ອຍວ່າໄກ່ເຈົ້າໃຫຍ່ລະບໍ່ ປາເຈົ້າໃຫຍ່ລະບໍ່ເນາະ ຫຍັງແດ່ພໍຂາຍລະຢູ່ນາ ຂ້ອຍຊິເອົາໄປຂາຍ ເພິ່ນວ່າເພິ່ນຢາກລົງຕະຫຼາດເນາະ ກໍຖືວ່າມັນອົດເອົາຈັກໜ້ອຍຈັ່ງຂາຍ ຖ້າອີກຈັກເດືອນສອງເດືອນກ່ອນເນາະ. ນີ້ຄືເບື້ອງຫຼັງຂອງເພິ່ນຖ່າຍຄລິບເນາະພີ່ນ້ອງເນາະ ໄປເບິ່ງເພິ່ນແດ່ເດີພີ່ນ້ອງເນາະ ໃນຊ່ອງແມ່ນ້ຳຄິງເນາະ. ໂອ້ ມືກ້ອງເຮີ້ຍ ໂອ້ ຖ່າຍຄລິບໃຫ້ພໍ່ກັບແມ່ກິນເຂົ້າເນາະ. ໂອ້ ນີ້ເນາະ ທາງນີ້ກິນເຂົ້າ ສະບາຍດີປ້າລຸງ ສະບາຍດີເດີ ກ້ອງນິງໆ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຄູ່ສູ່ຄົນເນາະ. ມື້ນີ້ຄົບໜ້າຄົບຕາພີ່ນ້ອງເອີຍ ຢູ່ນາເນາະ ລູກເມຍເພິ່ນມາຫຼິ້ນນຳ ເພາະແຕ່ລະມື້ກໍ ສະບາຍດີພີ່ນ້ອງ ມີແຕ່ຂ້ອຍເນາະພີ່ນ້ອງ ຢູ່ນາເນາະ. ມື້ນີ້ຢູ່ນາຄົບໜ້າຄົບຕາເພິ່ນ ແມ່ນ້ຳຄິງເພິ່ນເອົາແນວມາເຮັດກິນເນາະ ມາເຮັດແນວກິນສູ່ກິນ. ປົກກະຕິກໍມີແຕ່ຂ້ອຍຢູ່ນາຜູ້ດຽວເນາະ ຫວານກໍຈະເສຍເລີຍ. ອູ້ ໝໍນີ້ກິນປຸກເວີຍ. ສະບາຍດີເດີ ສະບາຍດີເດີ. ໂອ້ ຄຽດພໍບໍ່ ຄຽດພໍບໍ່. ນ້ຳຄິງກໍກຳລັງມາແຕ່ໂຮງຮຽນເນາະ ແມ່ກຳລັງໄປຮັບ. ສະບາຍດີເດີລະ ສະບາຍດີປ້າລຸງ. ມ່ວນຢູ່ບໍ່ອອກມານະ? ຮະ ມ່ວນຢູ່ບໍ່ລະ? ເຢັນດີພີ່ນ້ອງເອີຍ ເຢັນ ເຢັນ ແຕ່ຢູ່ກັບມັນບໍ່ໄດ້ແຮງ. ແຖວມັນຍັງຊິປຸກຕູບຢູ່ບັດນະ ປຸກລົງໜອງນີ້ເນາະ. ເຮັດຖຽງ ເຮັດຖຽງ ໄຟເດ້ເຮີ້ຍ ຄ່ອຍເຮັດໄປເລື້ອຍໆ. ມາຢູ່ນາລະຫຼາຍພີ່ນ້ອງເອີຍ ເມຍຈົນຮ້າຍ ແຕ່ລະມື້ຢູ່ແຕ່ນາ ແລ້ວກໍ ເອົ້າ ເມຍວ່າຊິເກັບເຄື່ອງເກັບຂອງມາໃຫ້ຢູ່ນາເລີຍນະ. ບໍ່ຢູ່ນາກໍຈະຊິຢູ່ໃສເນາະພີ່ນ້ອງເນາະ ຍາມນີ້. ເຮີ້ຍ ອີຫຍັງ ຂ້ອຍລືມເອົາເກືອມາ. ນີ້ເກືອຢູ່ຖົງ ຢູ່ໃນເສົາ ຫາເບິ່ງ ເສົາພຸ້ນນະ. ອີຫຍັງນະ? ປ້າປ້າຊິລອຍນ້ຳ ລືມເອົາເຄື່ອງມາ. ລືມເອົາເຄື່ອງ ແລ້ວກໍເສື້ອຊຸດສີດເນາະ ມາແອບລອຍນ້ຳນີ້ລະເນາະ. ຕອນຂ້ອຍໄປສວນນ້ຳຂອງສາຍປານ ສວນສາຍປານມຸດນ້ຳຈົນກິນນ້ຳອີ່ມ ຂ້ອຍບໍ່ກ້າມຸດພໍດີອີກ. ໂດ ບໍ່ກ້ານັ້ນ. ບັດນີ້ຕອນຊິມືອາແຫຼະ ເພາະວ່າຂ້ອຍມຸດນ້ຳກ່ອນ ປ້າບອກໃຫ້ມຸດ ມຸດ ມຸດຢູ່. ມຸດແລ້ວສາຍປານ. ນີ້ໂຕມາລົງນ້ຳນີ້ ນ້ຳໜອງພໍ່ນີ້ ໂອ້ ມັນໃສຄືຫຍັງນີ້. ດຽວພໍ່ຊິເອົາເສື້ອຊູຊີບມາໃຫ້ໂຕໃສ່ ແລ້ວກໍໃຫ້ໂຕແອບລອຍນ້ຳຢູ່ນີ້ ໃຫ້ມັນເປັນເນາະ. ແອບລອຍນ້ຳໜອງໃຫ້ມັນເປັນ ເວລາໄປຫັ້ນມານີ້ ຂ້າມຫ້ວຍຂ້າມຫຍັງເນາະ ພໍໄດ້ລອຍນ້ຳເປັນໄດ໋. ນ້ຳມັນກໍສະອາດຢູ່ດອກ ມັນບໍ່ໄດ້ສົກກະປົກປານໃດດອກນີ້ ນ້ຳນີ້ ເພາະວ່າເຕີມໃສ່ເດີຢູ່ເນາະ. ໂອ້ ຄົນນ້ອຍກະດູດເດີຢູ່ເຮີ້ຍ. ເປີດແສງໂຊລາເຊວ ຂ້ອຍເຕີມໃສ່ເດີຢູ່ພີ່ນ້ອງເອີຍ ນ້ຳມັນກໍສະອາດໃສນີ້. ນ້ຳສະອາດແຖມແຮງພ້ອມພີ່ນ້ອງ ຢູ່ບ້ານ ໂອ້ ນ້ຳຄ່ອຍໆ. ນີ້ແຫຼະ ກໍຊິບໍ່ຢາກຢູ່ບ້ານກະຍາມກາງເວັນເນາະ ອອກມາຢູ່ນາມັນກໍຮົ່ມເຢັນດີພີ່ນ້ອງເອີຍ. ຄັນເຈົ້າມີຖຽງໃຫ້ສົມບູນໂລດເດີ ຖຽງກະທ່ອມ ເປັດໄກ່ກະເຕັມ ປູປາກະເຕັມຢູ່ ງົວກະເຕັມຢູ່ນີ້ພີ່ນ້ອງເອີຍ. ບໍ່ໃຫ້ຢູ່ນາກໍຊິຢູ່ໃສລະບາດນີ້ ເພາະວ່າຍາ ແປງພີ່ນ້ອງ ໜ້າຫ້ວຍກະອີ່ພໍ່ຢູ່ທາງນັ້ນເນາະ ບໍ່ເລີຍ ລາວເບິ່ງທາງນັ້ນພີ່ນ້ອງ ເຂົ້າຫັ້ນນະ ໜ້າທີ່ເຮົາເຮັດນາຫັ້ນເນາະ. ແມ່ນ. ອີ່ພໍ່ເບິ່ງທາງນັ້ນພຸ້ນແຫຼະ ຖ້າເຂົ້າສຸກເຂົ້າຫຍັງພຸ້ນແຫຼະ ຈັ່ງຊິອອກໄປໜ້າຫ້ວຍຕົວນັ້ນເນາະພີ່ນ້ອງ. ຢູ່ນາກໍເລີຍກ່ຽວຫຍ້າໃຫ້ງົວ ບໍ່ເອົານ້ຳໃຫ້ງົວ ເກືອເປັດເກືອໄກ່ ພໍໄດ້ເບິ່ງ ພໍໄດ້ເຝົ້ານີ້ແຫຼະ ຢ້ານຄົນມາລັກແດ່ເນາະພີ່ນ້ອງເນາະ. ຖ້າໃຈກາງຄືນກໍຢາກມານອນ ແລ້ວກໍມານອນແບບຊ່ຳໃດຊ່ຳໜຶ່ງຫັ້ນນະ ແລ້ວກໍເຂົ້າເມືອເນາະ. ເຕັນກໍກາງໄວ້ເນາະ ອັນນີ້ມີເຕັນອີ່ຫຍັງຕຽມໄວ້ພ້ອມ. ສອງໂຕ ມາໜ້ອຍ ເອົາມັນມາເຝົ້ານາ ເຜື່ອໂຈນມາລັກເນາະພໍ່ເນາະ. ມັນມາກິນໄກ່ ໄກ່ ມັນມາກິນໄກ່ ມັນມາກິນໄກ່. ຖ້າໄກ່ໄປໃກ້ມັນ ມັນຊິຄົບບໍ່? ຮະ? ຖ້າໄກ່ໄປໃກ້ມັນ ມັນຊິຄົບບໍ່? ມັນກັດມັນຕິ ໃສ່ໂສ້ເພິ່ນໄວ້ມາເນາະ ຢູ່ນີ້ ເກືອຮຽບຮ້ອຍເນາະ. ຊູນີ້ຂີ້ດື້ຫຼາຍ. ເອົາເຂົ້າໃຫ້ມັນກະສອນມັນນຳເລີຍ. ໃຫ້ມັນຮູ້ຈັກເຮົາ ຮູ້ຈັກອັນນີ້ ຄົນແປກໜ້າ ຄົນຕົວເອງ. ແມ່ກິນນ້ຳຕານເລີຍບໍ່? ໝໍນ້ຳຄິງວ່າຊິເປັນຄົນຕຳ ໝໍຄິງ ແລ້ວໝໍຄິງເປັນຄົນຕຳ. ຕອນຕຳບັກຫຸ່ງຂ້ອຍກໍເປັນຄົນຕຳ. ເອີ. ຕອນແຕ່ກີ້ຂ້ອຍຕຳຢູ່ເຮືອນ ສີມືຂ້ອຍແຊບແຊບ. ຂ້ອຍຕຳໄດ້ສົດໄປເລີຍ. ເຈົ້າບໍ່ເຈັບທ້ອງບໍ່ ເຈົ້າໄປໂຮງຮຽນ? ເປັນເດັກເຊີຍ. ເປັນເດັກເຊີຍ. ໝໍນ້ອຍໆນີ້ກໍມ່ວນແຮງ ກິນນົມຢູ່ອູ່ເນາະ. ຂີ້ດື້ຄັກ. ຂີ້ດື້ຄັກພີ່ນ້ອງເອີຍ ອອກມາແລ່ນຫັ້ນແລ່ນນີ້. ອາບນ້ຳໄດ້ເທື່ອໜຶ່ງ. ອາບນ້ຳ. ນ້ອງມັນອາບນ້ຳໄດ້ຫັ້ນນະເທື່ອໜຶ່ງ. ມັນອາບເຮັດຫຍັງ? ອາບນ້ຳທໍ່ນີ້ ຮ້ອນໄດ້ເຢັນນີ້. ໝໍແລ່ນຫຼິ້ນນ້ຳ ຫຼິ້ນຂີ້ດິນຈົນເປື້ອນໝົດ. ເວລາກິນເຂົ້າໄກ່ມັນຊິມາວົນ. ໄກ່ນ້ອຍໂຈນີ້ເຫັນບໍ່? ໂອ້ ມັນຊິມາວົນ. ແມ່ຂ້ອຍຢາກໃສ່ນ້ຳຕານ. ແຕ່ຢ່າຕຳຫຼາຍບັກພິກແມ່ ໃຫ້ມັນຊິບວບ. ມັນກໍຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເນາະ. ແມ່ຂ້ອຍໃສ່ນ້ຳຕານເດີ. ເອີ ພໍ. ຍ່າງກໍສຳບາຍພີ່ນ້ອງເອີຍ ມັນລົດ ມັນຢູ່ໃກ້ຮ້ານຄ້າເນາະ. ຖ້າຢາກກິນເປັບຊີກໍຊື້ ຂຶ້ນໄປຊື້ກິນຄາວດຽວໃກ້ໆ ຢູ່ໃກ້ຮ້ານຄ້າ. ສະດວກ. ຢູ່ນາແຮ່ງສະດວກກວ່າຢູ່ບ້ານ. ພໍລະ. ພໍ ຫຼາຍໂພດລະ ເອົາໃສ່ໂລດ. ຫອມເບິດກະໄດ້. ຫອມບໍ່? ຍາມແລງນອນກໍນອນ ຢຽດແອວນອນຢູ່ອູ່ພີ່ນ້ອງ. ນີ້ຄືເບື້ອງຫຼັງຂອງເພິ່ນຖ່າຍຄລິບເນາະພີ່ນ້ອງເນາະ. ໄປເບິ່ງເພິ່ນແດ່ເດີພີ່ນ້ອງເນາະ ໃນຊ່ອງແມ່ນ້ຳຄິງເນາະ. ນີ້ ນ້ຳຄິງເປັນຄົນຖ່າຍໃຫ້ແມ່ເພິ່ນເນາະ. ປີ້ງຊີ້ນພີ່ນ້ອງ ແຊບໆ. ອັນນີ້ກະອີຊີຫົກນີ້ຂີ້ດື້ໃຫຍ່ເນາະ. ຂີ້ດື້ຂະໜາດ ແບບວ່າໄດ້ຫຼິ້ນໄດ້ມ່ວນຫັ້ນນະ ເດັກນ້ອຍເນາະ ອອກມານະ. ແມ່ ໂດຍ. ຂ້ອຍຢາກເປັນຄົນຕັກຕຳໝາກແຕງໃສ່ຈານ. ຊິໃຫ້ຕັກດອກ. ໄປເບິ່ງໃນຊ່ອງແມ່ນ້ຳຄິງເນາະພີ່ນ້ອງເນາະ. ນານ. ຊີຫົກຢ່າເຮັດ. ຊື້ໄວ້ ຊີຫົກ. ປ່ຽນເປັນດິງໆ ໄດ້ນະ. ຊີຫົກ. ຊື້ພີ່ນ້ອງເອີຍ ກວ່າຊິວ່າ. ຊີຫົກກິນເຮັດຫຍັງ? ຊິສອງຊຸດໄດ້ບໍ່ນະ? ຈະມາເຮັດຕາໃສ່ພໍ່. ໂອ້ ສາຍຕາ. ຊີຫົກກິນບໍ່? ໂອ້ ມືກ້ອງເຮີ້ຍ. ໂອ້ ຖ່າຍຄລິບໃຫ້ພໍ່ກັບແມ່ກິນເຂົ້າເນາະ. ໂອ້ ນີ້ເນາະ ທາງນີ້ກິນເຂົ້າ. ສະບາຍດີປ້າລຸງ. ສະບາຍດີເດີ ກ້ອງດິງໆ. ປ້າລຸງ. ເອີ. ໂອ້ ຖ່າຍເອົາໄກ່ແດ່ຕິ. ຖ່າຍເອົາໄກ່ນຳແດ່. ເບິ່ງໄກ່ແດ່. ເອົາໄກ່ເອົາປາເດີ. ເອີ ນີ້ມືກ້ອງເນາະ ຢູທູບເບີນ້ອຍນີ້. ເອີ ເວົ້ານຳແດ່ຕິ ເວົ້ານຳແດ່. ອ້າວ ອ້າວ ໄປເບິ່ງໝູ່ ອັນນີ້ເພິ່ນຖ່າຍໃສ ຖ່າຍຮູບແລ້ວພີ່ນ້ອງ. ແນ່ ເຮັດບໍ່ເປັນຊ້ຳ. ຄັນໄດ້ໂທລະສັບເອົາມາແຕ່ເຮັດແນວນີ້. ໂອ້ ຖ່າຍຄືເນາະ. ໂອ້ ສະບາຍດີພີ່ນ້ອງເນາະ. ເອີ ເອີ ສະບາຍດີເນາະ. ຖ່າຍມາໜ້ອຍ ຖ່າຍມາໜ້ອຍນະ. ໂອ້ ຢູທູບເບີນ້ອຍເນາະ. ຖືກ້ອງ ຖືກ້ອງ. ເວົ້າແດ່ຕິ ເວົ້າປ້າລຸງເບິ່ງແດ່ຕິ. ໂອ້ ນັ່ງຄາທີ່ລະບາດ. ເຮັດລົງໄປ. ໂອ້ ຖ່າຍເອົາໄກ່ນຳແມ່ຕິງ. ເອີ ສະບາຍດີນະ. ເອີ ສະບາຍດີ ສະບາຍດີເດີ. ພີ່ນ້ອງ ກໍຄືຕອນນີ້ແມ່ຂ້ອຍຢາກຂາຍຂອງແຮງເນາະ ຖາມຂ້ອຍວ່າໄກ່ເຈົ້າໃຫຍ່ແລ້ວບໍ່ ປາເຈົ້າໃຫຍ່ແລ້ວບໍ່ເນາະ ຫຍັງແດ່ພໍຂາຍໄດ້ຢູ່ນາ ຂ້ອຍຊິເອົາໄປຂາຍ ເພິ່ນວ່າເພິ່ນຢາກລົງຕະຫຼາດເນາະ. ກໍຖືວ່າມັນອົດເອົາຈັກໜ້ອຍຈັ່ງຂາຍ ຖ້າອີກຈັກເດືອນສອງເດືອນກ່ອນເນາະ ເພາະວ່າປາມັນກະບໍ່ທັນໄດ້ໃຫຍ່ເນາະພີ່ນ້ອງ ໄກ່ກະບໍ່ທັນໄດ້ໃຫຍ່ ເພິ່ນຢາກລົງຕະຫຼາດໄປຂາຍຂອງເນາະ. ກໍເລີຍໄປຖ່າຍຄລິບຖ່າຍຫຍັງໃຫ້ພີ່ນ້ອງເບິ່ງນຳຫັ້ນນະ. ມີແຕ່ແນວຂາຍ. ເຂົາວ່າຫົວຄິວແນວ ຂາຍດີນະ ແນວທີ່ມັນຂາຍໄດ້ກໍມີແຕ່ງົວຫັ້ນແຫຼະ ເຂົາວ່າ. ຈູງໄປຂາຍເດ້ ຄືເຫັນຫັ້ນແຫຼະພີ່ນ້ອງ ໄກ່ລະມັນບໍ່ທັນໄດ້ໃຫຍ່ເນາະ ອີກເດືອນສອງເດືອນ. ເບິດຊ່ຳນີ້ບໍ່ ໄກ່ນ້ອຍຈ້ະ? ຢູ່ໃນມີອີກບໍ່? ເບິດແລ້ວເດ້. ອ່ະ ຕົວມັນນ້ອຍໆ ຈິ້ມໆ ຢູ່ໃນນີ້ບໍ່? ຊຸມນີ້ແຫຼະ. ໝາກິນໄປກໍເປັນສິບ. ບໍ່ມີຫຍັງໃຫ້ຂາຍແລ້ວ ມີແຕ່ຫອຍຫັ້ນແຫຼະ ຫອຍຂົມງົມເອົາບໍ່ ມັນບໍ່ຫຼາຍປານໃດ ມັນກໍຈະຈ່ອຍ ຫອຍເປັນເຖົ້າຫຼາຍ. ຍາມນີ້ຄົນອຶດຂອງກິນນະພີ່ນ້ອງ. ເຫັນບໍ່ຕ່າງຫຍັງກັບເຮົາ ເວລາເຮົາໄປຕະຫຼາດນີ້ແຫຼະ ຫາຂອງກິນຍາກໆ ນອກຈາກຊີ້ນຈາກໝູແລ້ວກໍບໍ່ມີເລີຍ ພວກອາຫານແບບບ້ານໆເຮົາເນາະ. ເພາະສິ່ງຂອງເຮົາກໍບໍ່ໄດ້ປູກພີ່ນ້ອງເອີຍ ຄັນວ່າໄດ້ລ້ຽງສັດ ລ້ຽງໄກ່ ລ້ຽງງົວ ແລ້ວກໍມັນກໍປູກມັນກໍຍາກພີ່ນ້ອງ. ໄກ່ເຄຍ ໄກ່ມັນກໍເຄຍ ຄັນບໍ່ເຮົາບໍ່ອີດີອີດໍເນາະ ມີແຕ່ວ່າປູກຫຍ້າແຫຼະ ແນວມັນບໍ່ເຄຍບໍ່ຫຍັງ. ຂ້ອຍຊິປູກເຂົ້າໂພດຢູ່ ຄັນໃຜມີພັນ ເອົາພັນງາມໆມາປູກເນາະ. ກໍເລີຍບອກເມຍວ່າ ອົດເອົາອີກເດືອນສອງເດືອນ ແລ້ວຂ້ອຍຊິໃຫ້ເຈົ້າໄປຂາຍອອກ ໄກ່ຂ້ອຍມັນເລີ່ມຊິໃຫຍ່ເບິດລະ. ນີ້ໆ ລຸ້ນນີ້ ນີ້ ລຸ້ນຫົກໂຕນີ້ ນີ້ມັນເລີ່ມໃຫຍ່ເດ້ນີ້. ເຂົາຕັ້ງລາຄາໃຫ້ຊ່ຳນະຫັ້ນ ປະມານ 65,000 65,000 ວ່າຊັ້ນ. ເຂົາຂາຍຢູ່ຕະຫຼາດຫັ້ນ. ມັນກໍເກືອບໂຕລະໂລພຸ້ນນະ. ລາຄາຂາຍຫັ້ນ. ຊຸມນີ້ມັນກໍຂາຍບໍ່ໄດ້ເນາະພີ່ນ້ອງ ມັນກໍປະໄວ້ເຮັດພໍ່ປອກພໍ່ພັນແດ່ເນາະພີ່ນ້ອງ ແມ່ພັນ. ພວກຈັ່ງຊີ້ລະຫຼັກແສນປາຍ. ແລ້ວກໍມີພວກຊຸມນີ້ກັບລຸ້ນໜຶ່ງ ເປັນລຸ້ນ ເປັນລຸ້ນໄປ ມັນກໍຊິບໍ່ໄດ້ຂາຍຕິ. ໃນນີ້ມັນກໍຍັງ ຄືລຸ້ນນີ້ 10 ປາຍໂຕນີ້ ມັນກໍຍັງບໍ່ໃຫຍ່ປານໃດນີ້ ນີ້ ຊິຈັບ. ແນວທີ່ຂາຍດີຫັ້ນກໍຄືປາປາກພີ່ນ້ອງ. ໄກ່ຂ້ອຍມັນໄກ່ຕີໄດ໋ນີ້ ແຕ່ວ່າຂ້ອຍຊິເລືອກໂຕນັ້ນບໍ່ງາມ ຂ້ອຍຊິເລືອກໃຫ້ເຈົ້າເອົາໄປຂາຍຕະຫຼາດ. ຄື ແຮງຢາກຂາຍ ມັນກໍບໍ່ມີແນວ ພໍ່ພັນແມ່ພັນມັນນີ້ ພີ້ ຊຸມນີ້ພີ້ ມັນກໍບໍ່ມີ. ຄືບໍ່ຄ່ອຍເຫັນແມ່ນ້ຳຄິງເອົາຂອງໄປຂາຍຕະຫຼາດ. ຄືແຕ່ກີ້ມັນບໍ່ມີພີ່ນ້ອງ ແຮງຢາກຂາຍແຫຼະ ອັນໃດທີ່ມັນໄດ້ເງິນ. ຕອນແຕ່ກີ້ຫາ ຂ້ອຍຕື່ນແຕ່ເດິກ ເຈົ້າຊິໄປຂາຍປາຢູ່ຕະຫຼາດ. ມື້ນີ້ອີ່ແມ່ເລີຍຂາຍດີ. ຂ້ອຍກໍໄດ້ໄປກັບອີ່ແມ່. ປາມັນກໍບໍ່ທັນໃຫຍ່ເນາະ ປາກະ ປາດຸກກໍຄືເຫັນຫັ້ນແຫຼະພີ່ນ້ອງເນາະ ຄືເບິ່ງໃນຄລິບນັ້ນເນາະ ມີແຕ່ງົວຫັ້ນແຫຼະມັນຂາຍໄດ້. ຈູງໄປຂາຍຢູ່ຕະຫຼາດ. ກັບໄຂ່ບໍ່ ເກັບໄຂ່ໄປຂາຍບໍ່ໄດ້ເນາະ ບໍ່ໄດ້ອີກ. ໄຂ່ຫຍັງ ໄຂ່ໄກ່ບໍ່? ເປັນໄຂ່ເປັດຫັ້ນຂາຍດີ. ບໍ່ແລ້ວ ໃຜຊິໄປຂາຍໃຫ້ປາມັນອອກແມ່ແຜ່ລູກມັນວ່າ. ເອີ ເຂົາກໍມາເບິ່ງຊື່ໆນີ້ນະ. ເບິ່ງຊື່ໆເນາະພີ່ນ້ອງ ອົດເອົາ. ມັນຫຼາຍ ຂ້ອຍຊິມາເບິ່ງບໍ່ ມັນອັນນີ້ຢູ່ບໍ່ ເສຍດາຍມັນຫັ້ນນະ ປາໃບກະໄດ້. ຫອຍມັນກໍມີຢູ່ ພໍໄດ້ກິນຢູ່ ເກັບເອົາກະ.